ຈັບໂຈມມາແລ້ວແນ່ ເຈົ້າໜ້ອຍລາວລົ້ມແລ້ວຫະ. ເຂົ້ານ້ຳກິນບໍ່ໄດ້ພີ່ນ້ອງ 3-4 ມື້ແລ້ວ ຂີ້ຍ່ຽວບໍ່ອອກ. ເອີ ແມ່ນ. ໂອ້ໂຕເນາະ ມັນ ໂຈມລາວລະ. ຕົວນີ້ບໍ່ແຕກ ບໍ່ ບໍ່ເປັນຫຍັງ ບໍ່ແຕກ ຢ່າໄປນັ່ງ ເອົາໄດ້ຢູ່ດອກ. ໂຈມເອົາ ໂຈມລາວຢູ່ຫະ ໂຈມຊ່ອຍກັນ. ເບິ່ງເດ້. ພີ່ນ້ອງເນາະ ມາຕໍ່ກັນຄລິບນີ້ກະແນ່ນອນ ບາດນີ້ພີ່ນ້ອງເນາະ ກະຊິໄດ້ນຳພາທາງເອື້ອຍເພິ່ນໄປກວດກ່ອນ. ບາດນີ້ພີ່ນ້ອງ ໄປກວດຢູ່ຄລີນິກລາວຫວຽດຢູ່ເຊໂປນເນາະ ພີ່ນ້ອງເນາະ. ແຕ່ວ່າກ່ອນອື່ນນີ້ເຮົາຕ້ອງຖາມເບິ່ງກ່ອນເນາະ ກ່ຽວກັບ ເພາະວ່າໄປນີ້ເຂົາເຈົ້າຕ້ອງຖາມສຳມະໂນຄົວຢູ່ແລ້ວ ມີຢູ່ບໍ່ອ້າຍ? ມີໃບສຳມະໂນຄົວມີຢູ່ລາວນະ. ໂອເຄຊະເນາະ ອັນທາງອ້າຍ ອັນລາວຊິໄປ ອັນນ່າ ໄປເປັນນຳ ເບິ່ງແຍງນຳເອື້ອຍນີ້ແຫຼະພີ່ນ້ອງ. ສະບາຍດີອ້າຍເດີ. ໂດຍ ໂດຍ ເອົາ ຫັ້ນແຫຼະພີ່ນ້ອງເນາະ ສະບາຍດີພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຈັກລາວເປັນຫຍັງລະບໍ່ຮູ້ລະ 4-5 ມື້ລາວຍ່ຽວບໍ່ອອກ. ແມ່ນ. ມັນກໍເລີຍວ່າທາງຜູ້ໃຫຍ່ເພິ່ນຢູ່ຕ່າງປະເທດ ແລະເພິ່ນໄດ້ເບິ່ງຄລິບ ແລະເພິ່ນຢາກໃຫ້ເຮົານັ້ນພາໄປກວດເບິ່ງ. ໂດຍ. ວ່າສາເຫດນີ້ເປັນຫຍັງ ກໍຢາກໃຫ້ມັນດີມັນເຊົາຫັ້ນແຫຼະເນາະ ຄັນຊິເວົ້າກະ. ມີແຕ່ວ່າພ້ອມເດີນທາງເນາະ. ໂດຍ ໂດຍ. ມີແຕ່ວ່າໃຫ້ລາວເກັບເສື້ອຜ້າເນາະ ເກັບເສື້ອຜ້າດຳຈັກໂຕສອງໂຕພີ່ນ້ອງ ເພາະວ່າເຮົາຂຶ້ນໄປແລ້ວ ບາງເທື່ອທາງແພດເພິ່ນບອກວ່າໃຫ້ນອນຄ້າງຄືນ. ແມ່ນແຫຼະ. ເສື້ອຜ້າເຮົາກໍບໍ່ຕ້ອງແລ່ນກັບຫັ້ນນະເນາະ ຖືໄປນຳ ສິ່ງຂອງທີ່ຈຳເປັນຫັ້ນແຫຼະ. ໂດຍ. ທາງອ້າຍນຳກໍຄືກັນເດີອ້າຍເດີ. ໂດຍ ໂດຍ. ເກັບເສື້ອຜ້າໜ້າແພ ຫຼືວ່າທາງມີພີ່ນ້ອງຢູ່ພີ້ກະຢາກແລ່ນຂຶ້ນໄປນຳຫຼັງກໍໄດ້ເນາະ ຫຼືວ່າຕາມສະດວກ. ເຈົ້າມີບໍ່ເບີໂທລະສັບ? ມີ. ຖືເນາະ. ໂອເຄ ບາງເທື່ອເຮົາຊິໄດ້ເອົາໂທລະສັບເຈົ້າໄວ້ ແຕ່ວ່າເບິ່ງນີ້ຢ້ານອັນນ່າ ຢ້ານໄດ້ນອນພີ່ນ້ອງເອີຍ ເພາະວ່າອາການລາວນີ້ ເບິ່ງນີ້ລາວນອນເຈັບແຮງ. ໄປ ໃຫ້ມີແຕ່ວ່າໄປເອົາອັນນີ້ລະ ໄປເອົາສາດເນາະ ເອົາສາດມາປູພີ່ນ້ອງເອີຍ. ເບິ່ງນຳກັນ ເອົາ ໄປນຳກັນແຫຼະຜົວເມຍພີ່ນ້ອງເອີຍ. ດຽວຖາມທາງປະຕູລາວກ່ອນ. ປະຕູໄປນຳບໍ່ປະຕູ? ໄປນຳກັນໂລດເນາະ. ໄປນຳກັນຫັ້ນແຫຼະ ໄປນັ່ງນຳກັນ. ແທ້ມີຢູ່ບໍ່ສາດ? ເອົາໄປສາດປູເລີຍ ເພາະວ່າລົດເຮົາຂ້າງໃນນັ້ນເຄື່ອງຂອງເຕັມໝົດເລີຍ. ພາກັນນັ່ງຂ້າງນອກຫັ້ນລະ. ໄປເອົາສາດເດີ ຜ້າຫົ່ມຜ້າແພຢູ່ນັ້ນ ເສື້ອຜ້າຍັງຢູ່ໃນລົດນະ ເຕັມຢູ່ພີ່ນ້ອງ. ມີແຕ່ຊິນັ່ງທ້າຍນີ້ແລ້ວ ໄປກ່ອນ ໄດ້ຢູ່ດອກ ມັນເຢັນຢູ່ດອກ. ນີ້ນອນອັນນີ້ຢູ່ ເນາະ ເບິ່ງພີ່ນ້ອງເອີຍ ຄັນວ່າລູກລາວເບິດນີ້ພໍແຮງອັນນີ້ເນາະ. ເບິ່ງເດີ ເປັນນ້ອງໆ ແລ້ວເຮັດນີ້ໃດພີ່ນ້ອງເອີຍ ມີແຕ່ຜູ້ຍິງຊ້ຳ. ນ້ອງປານກໍໄດ້ດູອະ ເອົາມາແຈກທາງນ້ອງໆ ເອົາຂະໜົມມາ ແຈກຄົນລະສອງຫໍ່ກໍພໍຢູ່ດອກ. ເອົາດູອະ ແກະແຈກໃຫ້ເພິ່ນໂລດ. ສຳມະໂນຄົວເດີ ໃຫ້ລາວເອົາຖືແດ່ປະຕູ ສຳມະໂນຄົວ ເພາະວ່າມັນຈັ່ງອັນນີ້ ເຂົາເຈົ້າຖາມ ມັນຈັ່ງຊິບໍ່ອັນນີ້. ເອົາສຳມະໂນຄົວເດີປະຕູເດີ. ໂດຍ ເອົາໄປປູກ່ອນເດີ ທາງຫຼັງຫັ້ນແຫຼະ. ເອົາລະບໍ່ສຳມະໂນຄົວນະ? ເອົາ ເອົາ. ດຽວກຽມເຄື່ອງຂອງກ່ອນ ເອົາປູຫັ້ນລະ. ກວດເບິ່ງພີ່ນ້ອງ ເປັນຈັ່ງໃດເນາະ ນີ້ຍັງນອນກົດງອດຢູ່. ເອົາມາຍັງໝີ່ນະ? ສຳມະໂນຄົວໃດ໋. ໂອ້ຍ ໄປເອົາໝີ່ມາລະບາດນີ້ ເອົາມາເຮັດຫຍັງໝີ່? ສັດເຮົາເນາະພີ່ນ້ອງເອີຍ ນີ້ກໍເອົາສຳມະໂນຄົວ ບັດເອົາໝີ່ມາ ໃຊ້ໝີ່ບໍ່? ຮະ ເອົາແລ້ວ ເຈົ້າບໍ່ຈັກປຶ້ມສຳມະໂນຄົວບໍ່? ໂອ້ ບໍ່ມີ ບໍ່ມີ. ບໍ່ໄດ້ມີບໍ່? ໂດຍ ເອົ້າ ອ້າຍລາວຄືວ່າມີຢູ່ຊະ? ບໍ່ມີ. ລາວບໍ່ໄດ້ຂຶ້ນເພື່ອສຳມະໂນຄົວບໍ່? ໃນໃບບັດນີ້ເດ້. ໃຊ່ຫະ ໃບຫຍັງອັນນີ້ນະ ມາເບິ່ງຢູ່ຫະ ໃບຊື່ລາວນີ້ບໍ່? ເອີ ຊື່ລາວນີ້ ທຸກຍາກເລີຍ. ໃບອັນນີ້ ໃບແບບແຕ່ກີ້ເຂົາໃຫ້ໃບສັນຍານັ້ນນະ. ໃບນີ້ມັນເປັນໃບຂອງເຈົ້າ ອັນນີ້ນະ ຂອງລາວນະບໍ່ມີ ອັນນີ້ນະ. ບໍ່ມີນະ. ເຮັດແນວໃດຊະນີ້? ນັ້ນຢູ່ໃຫຍ່ນະ. ບໍ່ມີເດ້ບໍ່? ໃບຫຍັງກໍບໍ່ມີເລີຍ. ບໍ່ມີເລີຍນະ. ອັນນີ້ຂອງພໍ່ຕູ້ ອັນນີ້ນະ. ເອົາເກັບໄວ້ໂລດຂອງເຈົ້ານະ. ບໍ່ມີໃບນີ້. ໄປ ຢ່າແລ້ວ ໄປ ບໍ່ເປັນຫຍັງ ໄປ ໄປປຸກລາວ ໄປ ຂຶ້ນລົດຂຶ້ນລາງເຮົາ ໄປນຳກັນຫັ້ນລະ. ໄປເອື້ອຍ ໄປເອື້ອຍ ໄປ ລຸກ ລຸກ. ມາຈັ່ງໃດກໍໄປໂຈມເອົາ ເອົາ ພໍ່ຕູ້ ໃສ່ເກີບເຈົ້າ. ເຈາະຈັ່ງໃດເສັ້ນນັ້ນນະ ເສັ້ນນັ້ນ. ໄປ ເດີ ເສື້ອຜ້າໜ້າແພ ຕັ້ງເທື່ອໄດ້ໄປປ່ຽນເດີ. ເອີ ເອົາເສື້ອໂຕດີໆແດ່ໄປກະ. ໂອ້ຍເນາະ ໃສ່ເກີບເຈົ້າ ຫາເອົາເດີ ເກີບເດີ. ໄປພີ່ນ້ອງ ໄປເບິ່ງໄປຫຍັງນຳກັນນັ້ນແຫຼະ. ຍ່າງບໍ່ ໂຈມບໍ່ ໃຫ້ໂຈມບໍ່ ໂຈມໄປລົດບໍ່? ເຮົາຍ່າງບໍ່ໄດ້ພີ່ນ້ອງ. ໃສ່ເກີບເຈົ້າຢູ່ໃສນະ? ເຮົາຖືເອົາເກີບລາວໜ່ອຍເດີ. ໄປ ຈັບໂຈມມາລາວແນ່ ຈັກໜ່ອຍລາວລົ້ມແລ້ວ. ເຂົ້ານ້ຳກິນບໍ່ໄດ້ພີ່ນ້ອງ 3-4 ມື້ແລ້ວ ຂີ້ຍ່ຽວບໍ່ອອກ. ເອີ ແມ່ນ. ໂອ້ໂທ້ເນາະ ມັນບໍ່ໄຫວເດ້ຄົນເຮົາເນາະ. ເອົາເດີ ນັ່ງຂ້າງນອກ ເພາະວ່າ ໂຈມລາວນະ. ຕົວນີ້ບໍ່ແຕກ. ບໍ່ ບໍ່ເປັນຫຍັງ ບໍ່ແຕກ ຢ່າໄປນັ່ງ ເອົາໄດ້ຢູ່ດອກ. ໂຈມເອົາ ໂຈມລາວຢູ່ຫະ ໂຈມຊ່ອຍກັນ. ເອີ ເບິ່ງເດ້ ເອົາ ຫຍັບເຂົ້າມາ ຫຍັບເຂົ້າມາພີ້. ເອົາໄດ້ຢູ່ດອກ ຫຍັບເຂົ້າມາພີ້. ຫຍັບເຂົ້າມາທີ່ສຸດໂລດ ມາ ຂຶ້ນມາ ໄປປະຕູ ຂຶ້ນມາ ໄປນຳກັນເບິດຫັ້ນລະ ສາມຄົນຫັ້ນລະ. ວ່າເປັນມາຈັ່ງໃດກະ ອັນເຈົ້າໂທລະສັບຢູ່ເນາະ ຄັນວ່າໄດ້ຢູ່ນອນກະຈັ່ງອັນນີ້. ໄປປິດທ້າຍລົດນະ. ໄປນຳກັນຊ່ຳນີ້ບໍ່? ເອົາ ເຈົ້າບໍ່ໄດ້ໄປບໍ່ຊະ? ໄປ. ເຈົ້າຊິຂີ່ລົດຈັກໄປຊ່ຳບໍ່? ຫຼືວ່າແບບໃດ? ກໍມາແລ້ວ ເຈົ້າຈະ ອໍ ກັບມາບໍ່ ຫຼືວ່າແນວໃດ? ບໍ່ແມ່ນ ຄືເຮົາເວົ້ານະ ເອົາໄປກວດເບິ່ງກ່ອນ ຖ້າວ່າທາງແພດເພິ່ນວ່າໃຫ້ນອນນີ້ ຈຳເປັນຕ້ອງນອນ ຕ້ອງມີຄົນນອນເຝົ້າເດ້. ແມ່ນ. ເຮົາບໍ່ໄດ້ນອນເຝົ້າເດ້ ເຮົາພາໄປຊື່ໆເດ້. ເອີ. ແຕ່ວ່າເຮົາຊິເຂົ້າໄປຢ້ຽມຢາມ ຖາມຂ່າວ ອັບເດດເບິ່ງຫັ້ນແຫຼະ. ຫຼືວ່າເຈົ້າຈັ່ງຕາມໄປນຳດັງບໍ່? ເອົາໂທລະສັບໃຫ້ເມຍເຈົ້າ ແລ້ວເຈົ້າຈັ່ງ ຄັນວ່າມີຫຍັງເພີ່ມເຕີມ ຈັ່ງໂທມາຫາທາງນີ້ ຄັນວ່າອັນ ມີດອກຢູ່ເຮືອນນະ ເຂົາໄປນຳດອກ ຄັນວ່າ. ຍ້ອນວ່າໄດ້ນອນກະນອນຢູ່ໂຮງບານ ນອນຢູ່ໂຮງບານ ຍ້ອນວ່າມັນເນື້ອທີ່ມັນຫຼາຍຄົນ ກໍຢ້ານວ່າມັນແຄບໂພດນະ ຢ້ານບໍ່ມີໝ່ອງນອນ ນຳກັນສອງຄົນນີ້ຍັງໄຄນະ. ອັນນີ້ເຮົາເວົ້າເຜື່ອໄວ້ນະ ແຕ່ວ່າແພດເພິ່ນວ່າໃຫ້ໄປກວດແລ້ວເອົາຢາຫຍັງວາງມາໃຫ້ ກໍແມ່ນມາພ້ອມກັນເລີຍ. ແຄ່ນັ້ນແຫຼະ. ໄປຊ່ຳນີ້ກ່ອນເນາະ. ໄປ ຄັນວ່ານັ້ນກະ ໃຊ້ອັນໂທລະສັບເຈົ້າໄປນຳຢູ່ບໍ່? ຫັ້ນ ບາງເທື່ອໄດ້ນອນເດ້ສະ ເຮັດຈັ່ງໃດສະ ເສື້ອຜ້າເຈົ້າໄປຢູ່ບໍ່? ບໍ່ ໄປກວດເບິ່ງກະອີງຕາມມື້ອື່ນນີ້ ຄັນວ່ານັ້ນ ຄັນເປັນໄປໄດ້ແລ້ວຊິໂທຫາ. ບໍ່ເປັນຫຍັງ ເຈົ້າໂທຫາເຮົາກໍໄດ້ເດີ ເບີໂທເຮົາເບິ່ງໃນຊ່ອງເຮົານີ້ ເຈົ້າໂທຫາເຮົາໂລດ. ໂທຫາເຮົານີ້ກໍໄດ້. ໄປກວດເບິ່ງສະພາບມັນ ກວດເບິ່ງ ຈະດຽວແຈ້ງ ຕິດຕາມເບິ່ງໃນຄລິບໃນຊ່ອງເຮົານີ້ແຫຼະເດີ ເຮົາຊິແຈ້ງບອກ. ໄປຊະເຮົາເດີອ້າຍເດີ ມີຫຍັງຈັ່ງໃດຈັ່ງວ່າກັນເນາະ. ໄປປະຕູ ພ້ອມແລ້ວເນາະ. ເບິ່ງເດີພີ່ນ້ອງເອີຍ ຜູ້ທາງນ້ອງໆເພິ່ນເນາະ. ແຊບຢູ່ບໍ່ຂະໜົມນະ? ເອົາ ຫັ້ນແຫຼະພີ່ນ້ອງເອີຍ ດຽວເດີນທາງເນາະ ພົບເຈີກັນຢູ່ຄລີນິກ ລາວຫວຽດເນາະ ພີ່ນ້ອງ ຢູ່ເຊໂປນ ທີ່ເຮົາເຄີຍພຸ້ນແຫຼະ ພີ່ນ້ອງ ພາລາວໄປກ່ອນເນາະ. ພີ່ນ້ອງເອີຍເນາະ ຕອນນີ້ຫາກະຮອດປ້ຳນ້ຳມັນ ອີກປະມານ 100 ເມັດເນາະ ຖືວ່າຮອດຈຸດໝາຍປາຍທາງ. ເອີຍເນາະ ຕິດຕາມເບິ່ງນຳກັນພີ່ນ້ອງເນາະ ລາວບໍ່ໄດ້ຖ່າຍ ຫຼືວ່າບໍ່ໄດ້ຍ່ຽວເນາະ ຕັ້ງສີ່ຫ້າມື້ແລ້ວ ກິນເຂົ້ານ້ຳກໍກິນບໍ່ໄດ້ ມີແຕ່ເຈັບ ມີແຕ່ນອນກອດທ້ອງຢ່າງດຽວພີ່ນ້ອງເອີຍ. ຈັກຊິເປັນສາເຫດກ່ຽວກັບລຳໄສ້ ຫຼືວ່າກ່ຽວກັບຕັບກັບຫຍັງບໍ່ຮູ້ເດ້ ອັນນີ້ກໍພີ່ນ້ອງເອີຍເນາະ ໄປຕິດຕາມເບິ່ງນຳກັນ. ໃຊ່ລະພີ່ນ້ອງ ລືມເດ້ນີ້ເນາະ. ໂອ້ ນີ້ເດ້ ຕາໜ້າເນາະ. ໂອ້ຍເນາະ ເອົາ ລົດຈັກກໍຄືມາຫຼາຍແທ້ນີ້. ມາແລ່ນໄວແທ້ ເບິ່ງໄດ໋. ເອົາ ໝໍນີ້ກໍແຕ່ເຫິງເດ້ນີ້ພີ່ນ້ອງເອີຍ. ໄປ ໄລ່ພີ່ນ້ອງເອີຍ ລົງໄປເບິ່ງຕົວຈິງນຳກັນ. ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ. ມາ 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 ລົງມາ. ໃຊ່ເນາະ. ເອົາ ເປີດທ້າຍໂລດນະ. ສຸກ ເອົາ ປະຕູຍັງມາກວາດກັນ. ເບິ່ງໄດ້ສິ້ນລາວຫາ ຄືບໍ່ຫາຖົງຢາງໃສ່ນີ້ ບໍ່ມີບໍ່? ລາວຢາກຮາກກິນ. ອໍ ເອົາ ລາວຮາກບໍ່? ລາວຢາກຮາກ. ອໍ ຢາກຮາກ. ໂດຍແພດ ສະບາຍດີແພດ. ມາກວດກໍ ຍ່າງໄດ້ຢູ່ຕິ? ໄດ້ຢູ່ ແຕ່ວ່າເຈັບຢູ່ ຜູ້ເສື້ອຂາວນັ້ນອ້າຍ ເຈັບຢູ່ໜ້ອຍໜຶ່ງ. ໂອ້ ເບິ່ງເດີ ໄປ ນອນໄຫ້ເບິດຄືນ ເຈັບປວດ. ປິດທ້າຍໃຫ້ເຮົາແດ່ເດີ ປິດທ້າຍ. ແລ້ວເຂົ້າມານັ່ງເບິ່ງເພິ່ນໃນພີ້ລະ ເບິ່ງນຳກັນ. ອ່ະ ດຽວ ອັນນ່າ ອ້າຍບອກປະຫວັດທາງອັນແພດເພິ່ນແດ່. ລາວເມື່ອຍ ອັນບໍ່ໄດ້ຖ່າຍສີ່ຫ້າມື້ແລ້ວ ແລ້ວກໍຍ່ຽວ ກໍຍ່ຽວໜ້ອຍ. ຍ່ຽວໜ້ອຍ ບໍ່ໄດ້ຖ່າຍສີ່ຫ້າມື້ບໍ່? ຖ່າຍຢູ່ ແຕ່ຖ່າຍໜ້ອຍນະ ກິນກໍກິນ ຖ່າຍໜ້ອຍບໍ່? ໂດຍ. ໃຫ້ລາວນັ່ງ ໃຫ້ລາວພັກຜ່ອນກ່ອນແປັບໜຶ່ງ ແລ້ວຈັກໜ້ອຍຈຶ່ງແທັກການສົ່ງໃຫ້ລາວ. ໂດຍ. ໃຫ້ລາວນັ່ງກ່ອນປະມານ 15 ນາທີ. ເພິ່ນມີແຕ່ອາການອັນນັ້ນເນາະ ຍ່ຽວໜ້ອຍກັບອັນນັ້ນ ຖ່າຍ ຖ່າຍໜ້ອຍ. ຖ່າຍໜ້ອຍ ຖ່າຍເປັນເລືອດຢູ່ໄໝ? ຈັ່ງວ່າເດີ ຕ້ອງຖາມຜົວລາວ ຜົວລາວເສື້ອແດງ. ອັນນັ້ນອ້າຍ ເອີ້ນປະຕູລາວມາພີ້ນະ. ເຮົາກໍຫາກະມາແບບດ່ວນເລີຍ ເຮົາກະໄດ້ຖາມຜົວລາວຫັ້ນແຫຼະ ມັນມາພີ້ນະ. ມີແຕ່ຍ່ຽວໜ້ອຍບໍ່? ບໍ່ໄດ້ມີເລືອດມີຫຍັງບໍ່? ບໍ່ມີເລືອດເນາະ. ກໍຖ່າຍໜ້ອຍໜຶ່ງບໍ່? ແມ່ນ. ຖ່າຍຍາກບໍ່? ຖ່າຍຍາກ. ຢ່າດິງຫວຍຄໍ ຢ່າດິງຫວຍຄໍເວລາດິດຽວ ດິດຽວ. ເອົາ ບອກລາວນະ. ດິງຫວຍຄໍໄປດິດຽວອິດ. ສາມມື້. ສາມມື້ແລ້ວບໍ່? ດິງຫວຍຫຼືວ່າ ຖ່າຍກັນໜ້ອຍໜຶ່ງ ບາງໄງບໍ່? ຍ່ຽວກັນໜ້ອຍໜຶ່ງ. ສອງເທື່ອແລ້ວເປັນອັນນີ້ນະ. ບາງໄງບໍ່? Chưa đi ngoài là sao? ເວລາກິນນີ້ ໄປຖ່າຍອອກໄດ້ແມ່ນບໍ່? ແຕ່ວ່າອອກໜ້ອຍແມ່ນບໍ່? ແມ່ນ. ຢ່າດິງຫວຍເດີ ຢ່າມາຖີບອິດ. ແບບຄ້າຍໆແບບກິນຫຍັງລົງກໍມີແຕ່ແໜ້ນໄປນະ ທ້ອງລາວນະ. Đi tiểu cũng thế. ອັນນ່າ ໄປຍ່ຽວຄືກັນບໍ່? ໄປຍ່ຽວກໍຍາກຄືກັນບໍ່? ແມ່ນ. ແບບ ດີດຽວມັນເພ. Mỗi thế thì có sốt gì không? ມີໄຂ້ຫຍັງຢູ່ບໍ່? ມີອາການໄຂ້ຫຍັງຢູ່ບໍ່? ໄອເດ້. ລາວໄຂ້ຢູ່ບໍ່? Ê, rồi, lao. Lùm gì không? Ê. ມີອາການໄຂ້ ມີອາການຮາກຫຍັງຢູ່ບໍ່? ບໍ່. ອັນນັ້ນກະຕາບໍ່? ແຕ່ວ່ານັ້ນ ໄອ້ວິດຕັງກີ ມີແຕ່ເຈັບບ່ອນນັ້ນແຫຼະ ມີແຕ່ເມື່ອຍນະ. ດຽວ ນອນ ດຽວກວດເບິ່ງກ່ອນເນາະວ່າເປັນຫຍັງ ລະບົບຂັບຖ່າຍຍ່ອຍຍາກບໍ່ ຫຼືວ່າແນວໃດ? ຕົວນີ້ດຽວເຮົາຊິໃຫ້ເຮັດເອໂກ້ມັນກ່ອນເດີ. ໂດຍ ໂດຍ ເບິ່ງກ່ອນ. ບໍ່ ຈະຫຍັບໄປພຸ້ນຊື່ ໆ ຫຍັບໄປນອນຢູ່ກາງ ນອນຫງາຍໄດ້ບໍ່? ນອນຫງາຍ ນອນຫງາຍ ນອນຫງາຍໄດ້ບໍ່? ໄປ ມັນຈະຕຶກ ນອນຫງາຍ ຫງາຍ ຫງາຍ ມືລຽງ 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 ຫງາຍທ້ອງ ຫງາຍທ້ອງ. ທ້ອງມັນໃຫຍ່ປານນີ້ດົນແລ້ວບໍ່ ຫຼືຈັ່ງໃດ? ທ້ອງເບັ່ງແທ້ເນາະ. ເປັນໄດ້ສາມມື້ ທ້ອງໃຫຍ່ຂຶ້ນມາຊີ້ບໍ່? ຫຼືວ່າລາວເປັນແບບນີ້ແຕ່ ມີແຕ່ຕຸ້ຍແບບນີ້ນະ. ອໍ ຄົນຕຸ້ຍແຕ່ເກົ່າ ຕຸ້ຍແຕ່ເກົ່າ ວ່າມັນ ລູກກໍບໍ່ມີ. ຫວານ ບໍ່ແມ່ນທ້ອງ 3 ເດືອນແລ້ວບໍ່? ບໍ່. ແຕ່ຮູ້ວ່າຢູ່ໃນ ແໜ້ນບໍ່? ໂອ້ຍ. ຢາກເປັນແມ່ມ້າງເນາະ 10 ປີມັນຊິຮູ້. ມີແຕ່ກິນຢ່າງດຽວ ບໍ່ເຄີຍມາຫາໝໍຈັກເທື່ອເດ້ ມັນແບບ ເປັນດົນແລ້ວບໍ່? ສາມມື້ນະ 3-4 ມື້ນີ້ ແຕ່ມື້ນີ້ນີ້ຊິໜັກແຮງວ່າຊັ້ນ. ແມ່ນ. ລຸກ ລຸກນັ່ງກະມີແຕ່ເຈັບ ມີແຕ່ອັນນີ້. ຕັ້ງຊົງປົກກະຕິ ຕັ້ງຊົງ. ມັກເທົ່າໃດ? ຫາຍໃຈຟືດບໍ່? ດີກວ່າເຍອະເລີຍ. ເມື່ອຍນະເນາະ. ຊັ້ນແຫຼະ ດຽວເຮົາຊິພາໄປເອໂກ້ເລີຍເດີ. ໂດຍ ໂດຍ ອ້າຍ ໂດຍ ໂດຍ. ລຸກໄດ້ບໍ່? ຍົວເອົາ ລຸກໄດ້ບໍ່? ໄປ ຢູ່ໃນ ຍົວໄປໃນປະຕູ ໄປໃນຊ່ວຍ ແມ່ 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 ມາປະຕູ ໄດ້ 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 ເອົາໃນເອໂກ້ເລີຍ. ໂດຍ ເອໂກ້ເບິ່ງກ່ອນເນາະວ່າ ຍົກມາເສັ້ນ ບໍ່ຍ່າງເດີ ກວມຂາ ໄວ້ບໍ່? ໂອ້ຍ ຄືຊິເຊໆດອກ. ນີ້ ນີ້ຫຍັງ ຫ້ອງ ຫ້ອງ. Bệnh kia. Bệnh ໝູລຽງ. ເອົາ ຢ່າງອັນນັ້ນເດີເນາະ ລາວບໍ່ໄດ້ຄ່ອຍມາໂຮງໝໍ. ໂອ້ຍ ວາງແຮງແທ້ຫົວນະ. ເຈັບເບິດແລ້ວບໍ່? ວາງ ວາງ ເຈັບບ່ອນໃດຊີ້ໃຫ້ເບິ່ງແດ່. ເຈັບຢູ່ລຸ່ມນີ້ເນາະ. ຢູ່ນີ້ແລ້ວ ເຈົ້ານະນັ່ງຢູ່ນີ້ ຖ້າບອກອາການນຳ. ເອົາມືອອກກ່ອນ ເອົາຊິ. ເອົາ ຊື້ເຂົ້າແລ້ວບໍ່? ແມ່ ແມ່ ຊື່ລາວຊື່ນີ້ໃດເກາະ? ຊື່ລຽນ ຊື່ລຽນບໍ່? ເອີ ແຕ່ລຽນ. ອໍ ສ່ອງເບິ່ງ ເປັນຄົນດີ ເນາະ. ມື້ໜຶ່ງເຮົາໄປຖ່າຍຈັກເທື່ອຊະ? ຈັກເທື່ອ ປະຕູ ຖ່າຍຈັກເທື່ອ? ມື້ໜຶ່ງມັນຖ່າຍຈັກເທື່ອ? ຮະ? ເທື່ອດຽວ ເທື່ອດຽວ ແຕ່ວ່າຖ່າຍຍາກແມ່ນບໍ່? ຍາກ ຖ່າຍມາບໍ່ໄດ້ອອກເປັນເລືອດເນາະ. ໂດຍ ໂດຍ. ຖ່າຍແຕ່ລະມື້ກໍໜ້ອຍດຽວ ຖ່າຍບໍ່ຫຼາຍ ຍ່ຽວກໍໜ້ອຍ. ຢ້ານນະ ອັນນັ້ນເປັນບີ ເປັນບີ ເນາະ. ໂອ້ຍ Tổng máu sẽ được kê đường máu, mỡ máu, chức năng thận, chức năng gan. ເຈັບນັ້ນບໍ່? ໜິ້ວຈັກຫຼອກເນາະ. ເພາະວ່າຍ່າງນີ້ ຍ່າງແຮງນີ້ແມ່ນເຈັບເດ້. ແມ່ນສະຕິງ ເນາະ. ແມ່ນເນາະ. ຈັ່ງວ່າເບິ່ງເນາະ ໄປນຳກັນຫັ້ນລະ ຢືນນັ່ງຢູ່ນີ້ລະ ເທື່ອເພິ່ນຖາມເບິ່ງ ໃຫ້ຂໍ້ມູນນຳກັນ. ກຳລັງກວດຢູ່ພີ່ນ້ອງເອີຍເນາະ ດຽວລໍເບິ່ງອັນນີ້. ທາງທ່ານໝໍເພິ່ນຊິໃຫ້ກວດເນາະ ໃຫ້ກວດຕຳລາເລືອດເນາະ ມີເລືອດຂາວ ເລືອດແດງເນາະ ກວດຫາເຊື້ອອັກເສບເນາະ ກວດການທຳງານຂອງໄຂ່ຫຼັງ ກວດທຳງານຂອງຕັບເນາະ ແລ້ວກໍກວດນ້ຳຕານໃນເລືອດ ກວດໄຂມັນ ແລ້ວກໍກວດຫາເຊື້ອແບັກທີເຣຍຢູ່ໃນກະເພາະເນາະ. ຄ່າກວດລະຖືກຢູ່ 700,000 ກັບອີກ 70,000 ກີບ ໄດ້ຢູ່ບໍ່ພໍ່? ໂດຍ ໂດຍ ໄດ້. ໂດຍ ໂດຍ ໂດຍ. ໂດຍ. ຖາມເອົາພີ້ ເພາະວ່າລາວບໍ່ແມ່ນຄົນອັນນັ້ນ ຖາມເອົາພີ້ກໍໄດ້. ໂດຍ ແລ້ວເດີ. ເອົາໄປນັ່ງໂຕະບັດນີ້ເນາະ. ໂດຍ ດຽວໃຫ້ເພິ່ນເຂົ້າໄປນອນທາງໃນເດີ. ອໍ ໂອເຄ ໄປ. ເອົາດ້ວຍແມ່. ເອົາລຸກມາບັດນີ້ ໄປນອນໝ່ອງເກົ່າຫັ້ນລະ. ໂດຍ. ມັນຊິໄດ້ກວດເພີ່ມອີກ. ແມ່ນ ໃຫ້ເພິ່ນກວດເລືອດ ກວດອັນ ໂດຍ ເບິ່ງຄ່າຕັບ ຄ່າໄຂຫຼັງ ເຊັດອອກກ່ອນ ເຊັດອອກກ່ອນ. ໄປ ມານອນຢູ່ໝ່ອງເກົ່າ. ມັນເປັນໜີ້ ໜີ້. ບໍ່ ລາວຍ່າງແຮງລາວເຈັບເນາະ. ເຮົາເຈັບຊ່ວງໝ່ອງ ຊ່ວງທ້ອງນ້ອຍນະ. ຕາຍໄປຫຍັງ. ແມ່ນລາວກິນແຕ່ຕົ້ມຜັກຫຼາຍ. ມາພຸ້ນລະ ໄປນອນຢູ່ຕຽງພຸ້ນລະ. ໄປ.ໄປນັ່ງຫັ້ນກໍໄດ້ ເອົາເກົ້າອີ້ໃຫ້ໄປນັ່ງຫັ້ນ ລາງເທື່ອເພິ່ນເຮັດ ໃຫ້ເພິ່ນຖາມໃນເກົ້າອີ້ຂ້າງໆຫັ້ນ. ໂດຍ ນັ່ງນີ້ແຫຼະ ນັ່ງໃກ້ໆເມຍຫັ້ນແຫຼະ. ໃຫ້ນັ່ງຫັ້ນລະ. ປອດ ປອດເລີຍ ປອດ ປອດ. ປອດ. ບໍ່ຕິງເດີ. ເຈົ້າ ເຈົ້າ ເຈົ້າເນາະ. ເຈົ້າ ເຈົ້າ. ຊັກ. ເປັນແບບນີ້ນະສອງເທື່ອແລ້ວຊັ້ນບໍ່? ແມ່ນ ສອງເທື່ອ. ຕອນນັ້ນນີ້ກໍບໍ່ໄດ້ມາຫາໝໍບໍ່? ແຕ່ຮອບນີ້ບໍ່ໄຫວແລ້ວຕອນນີ້ເນາະ. ແມ່ນ. ບໍ່ຕິງ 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 ບໍ່ຕິງ. ເຈົ້າ ເຈົ້າ. ຫຼັບກະ ກະຕີຫຍັງເດີ ຕັ້ງ ປາຍນະ. ປາຍນະ. ສອງເທື່ອ ເປັນຕົວນີ້ໄດ້ນະ. ເປັນອັນນີ້ແຫຼະນະ. ຮອບນີ້ໜັກເນາະ. ຈັດການກໍໄຂ້ໃນ ເປັນໜ້ອຍດຽວ ບາດນີ້ຍ່ຽວກະຫຼາຍ. ຫຼາຍ ອັນນີ້ ໂອ້ຍ. ເອົາເລືອດໄປກວດເບິ່ງ. ກ່ອນແທກຄືອັນຫົວໃຈ ແລ້ວກະອັນທູດເລີຍ. ໄປແທກຢູ່ພຸ້ນເລີຍ. ໂດຍພາເພິ່ນເຂົ້າມາຫ້ອງນັ້ນໃຫ້ເຮົາແດ່ ເຮົາຊິແທກຄືຫົວໃຈໃຫ້ເຮົາ ແລ້ວກະຊິສວນຖ່າຍໃຫ້ເພິ່ນ ໃຫ້ເພິ່ນໄປຖ່າຍ. ໂດຍ ຊື່ຫຍັງ? ນັ້ນແຫຼະ. ຊື່ຫຍັງ? ໄປ ໂທມລະອ້າຍ ຊ່ອຍ. ເອົາແມ່ໄປ ແມ່ເອົາສະກັດມາໃສ່. ພາໄປເລີຍ. ໄປພັກ. ຊິສວນຖ່າຍໃຫ້. ທີ່ແທກຄືຫົວໃຈກັບຊິສວນຖ່າຍໃຫ້ອີ່ແມ່ໄປຖ່າຍເດີ ເພາະວ່າອີ່ແມ່ບໍ່ໄດ້ຖ່າຍຫຼາຍ. ແມ່ນໆ ອັນຕະລາຍເດ້ນີ້ເນາະ ລະບົບຂັບຖ່າຍບໍ່ດີນີ້. ເຮົາມື້ດຽວນີ້ຍັງ ໂອ້ຍ ຍັງອາລົມເສຍໂລດໄດ໋. ເບິ່ງເດີ. ອັນນີ້ໃຊ້ກ່ຽວກັບລະບົບຂັບຖ່າຍກ່ອນ ບັດນີ້ພີ່ນ້ອງ ເຮັດໄປຕາມຂັ້ນຕອນເນາະ ຕາມທີ່ທາງແພດເພິ່ນໃຫ້ຄຳແນະນຳ. ສາວນັ່ງນີ້ກ່ອນຫັ້ນລະ ໃສເອື້ອຍລາວໄປໃສ? ເອົາ ຄືບໍ່ໃຫ້ລາວເຂົ້າມາພີ້? ເອົາລົດ ອ້າວ ພີ້ມາໃນພີ້ໄດ້ ມັນແອເຢັນນີ້ ຄົນນັ້ນນະ ມາ ໃຫ້ລາວມານັ່ງຢູ່ໃນພີ້ແຫຼະ. ສາວນັ່ງຢູ່ນີ້ກ່ອນນະເດີ ຫັ້ນລະ. ອອກມານອກພີ້ກ່ອນພີ່ນ້ອງ. ເນາະ ທາງນີ້ມາເມົາບໍ່? ເມົາລົດບໍ່? ອ້າຍ ພາຄົນປ່ວຍມາ ບັດເຈົ້າຂອງບັດເມົາລົດບາດນີ້ ເປັນຕາອີກແລ້ວນີ້ພີ່ນ້ອງເນາະ. ພຸ້ນແຫຼະ ເຂົ້າໄປໃນພຸ້ນແຫຼະ ມັນແອເຢັນແດ່ເອີຍ ໃນພຸ້ນແຫຼະເດີ. ມາຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ດຽວທາງໝູ່ແຊງລາພີ່ລານ້ອງໄປກ່ອນເນາະ ເພາະວ່າເວລາອັນມັນຈະຍືດນານໆ ເພາະວ່າທາງແພດເພິ່ນຕວດຕາມຂັ້ນຕອນນະພີ່ນ້ອງ ຫຼາຍຂັ້ນຕອນເນາະ ຕາມທີ່ເພິ່ນແຈ້ງມາກີ້ນີ້ ເພາະສະນັ້ນອາດຈະໃຊ້ເວລາແດ່ຈັກໜ້ອຍເນາະ. ຄລິບນີ້ຍັງບໍ່ຮູ້ຜົນເດີພີ່ນ້ອງເດີເນາະ ມີແຕ່ເປັນຄລິບນຳຕົວລາວມາກວດໂຮງໝໍເນາະ ດູຊົມນຳກັນຄລິບຕໍ່ໄປພີ່ນ້ອງເນາະ ວ່າຊິກ່ຽວກັບຫຍັງ ອາຫານການກິນບໍ່ ຫຼືວ່າມີໂລກແຊກຊ້ອນຫຍັງນຳລາວເນາະພີ່ນ້ອງເນາະ. ສຳລັບທາງພໍ່ຕູ້ 7 ປີເນາະ ເອົາ ດຽວລໍລຸ້ນລໍຊົມຟັງນຳກັນພີ່ນ້ອງເນາະ. ເອົາ ດຽວຄລິບນີ້ລາພີ່ລານ້ອງໄປກ່ອນເນາະພີ່ນ້ອງ ເພາະວ່າຖ້າມັນຍືດຍາວ ແບັດໂທລະສັບເຮົາກໍມັນເບິດຫັ້ນນະພີ່ນ້ອງ ອາກາດກໍອັນນີ້ແດ່ເນາະ ດຽວບໍ່ມີຄລິບ ດຽວບໍ່ມີໂທລະສັບຖ່າຍຄລິບໃຫ້ພີ່ນ້ອງຕິດຕາມເລີຍພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າພີ່ນ້ອງເນາະ ລຸ້ນຊົມເບິ່ງນຳກັນບາດນີ້ເນາະ ຜົນຕວດ.